ອາກາດກໍດີ ຈະພາທຸກຄົນທີ່ຊົມໄປທ່ຽວສວນຢູ່ໃກ້ໆບ້ານນີ້ແຫຼະ ຂີ່ລົດໄປປະມານ 5 ນາທີ. ສວນນີ້ຊື່ Wyman Park. Wyman Park ເປັນພາກທີ່ໃຫຍ່ ດີສຳລັບພວກຄອບຄົວ ພາລູກພາໝູ່ຄູ່ໄປທ່ຽວຊົມ ໄປພັກຜ່ອນ ປິກນິກຕ່າງໆ ແລະ ແປກັບ Wyman Park ນີ້ ມັນກໍມີສວນສັດ ເປັນສວນຂອງທ່ານ Caversham ເປັນສວນເອກະຊົນ ຈະຕ້ອງຈ່າຍເງິນເຂົ້າໄປເບິ່ງ. ໂອເຄ ຕິດຕາມຕໍ່ໄປເນາະ. ໂອເຄ ບາຍບາຍ. ເຂົ້າມາດື່ມວາຍ ມາຊີມວາຍຈອກກ່ອນ. ໂອເຄນະ ບາຍບາຍ. ກໍໄດ້ເປີດທາງ. ມາເຖິງ Wyman Park ແລ້ວ ຊອກບ່ອນຈອດລົດກ່ອນ. ມື້ນີ້ອາກາດດີ ຄົນມາຫຼາຍ ພາລູກພາຫຼານ ພາໝູ່ພາຄູ່ ພາຄອບພາຄົວມາອາບນ້ຳ swimming pool ມາຕາກອາກາດ ມາປິກນິກ ມານັດພົບກັນ ອຶກກະທຶກນັ້ນແຫຼະ. ເພິ່ນຫາບ່ອນຈອດລົດກໍຍາກ. ພາກນີ້ໃຫຍ່ເດ້ ໃຫຍ່ ກໍຊິເວົ້າແລ້ວກໍເທົ່າກັບສະໜາມບິນສອງສະໜາມພຸ້ນແຫຼະ. ໂອເຄນະ ຊອກບ່ອນຈອດລົດກ່ອນ ແລ້ວພາເຂົ້າໄປນຳທ່ຽວຢູ່ຂ້າງໃນຂອງ Caversham Park. ໂອເຄ ບາຍບາຍ. ມື້ນີ້ມາທ່ຽວ Wyman Park ແລ້ວກໍເລີຍມາທ່ຽວ Caversham Wildlife Park. ກ່ອນອື່ນໝົດ ຈະໄປຊົມ ໄປເບິ່ງພວກບັນດາສັດທີ່ຢູ່ Caversham Park ນີ້ກ່ອນ. ມື້ນີ້ອາກາດດີ ບັນດາ car park ຢູ່ Wyman Park ປາກົດວ່າເຕັມໝົດ. ນີ້ ເຂົ້າ ມາ ເຂົ້າມາ Caversham Park. Oh, Taco Bell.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  We're going Taco Bell. ດົນແລ້ວບໍ່ໄດ້ມາທ່ຽວ Caversham Park ບໍ່ຮູ້ວ່າມັນມີສັດຫຍັງຕື່ມ. ເຂົ້າໄປນີ້ຈະຕ້ອງໄດ້ຈ່າຍເງິນເດ້ ຈະບໍ່ຖືກ. ເດັກນ້ອຍນີ້ 14 ດອນ 3 ຫາ 14 ປີ. ທຸກຄົນກ່ອນເຂົ້າມານີ້ຈະຕ້ອງສະແກນແອັບ. Caversham Park ນີ້ມັນເປີດຕັ້ງແຕ່ 9 ໂມງເຊົ້າ ຫາ 3 ໂມງແລງ ຫາ 4 ໂມງແລງ. What's in there? What is that? Nothing. ປະມານນີ້ມັນກໍມີຮ້ານອາຫານ ເວລາຫິວແລ້ວກໍເຂົ້າມາກິນ. ໃນບັນດາສັດທີ່ເຮົາທີ່ຈະເຂົ້າມາຊົມໃນມື້ນີ້ນີ້ ມັນກໍມີພວກນີ້ ພວກໝາ ດິງໂກ ທາຊີດີໂວ. ທາຊີດີໂວນີ້ມັນເປັນສັດຈາກທາສມາເນຍ ທາສມາເນຍ. ທາສມາເນຍນີ້ມັນກໍແມ່ນເກາະໜຶ່ງຂອງອົດສະຕາລີ, ແຕ່ມັນບໍ່ໄດ້ຢູ່ໃນແຜ່ນດິນໃຫຍ່ ຈະຕ້ອງນັ່ງເຮືອ ຫຼື ຂີ່ຍົນໄປ ລັດທາສມາເນຍ. ຈະມີພວກສັດຈຳພວກນີ້ເນາະ ທີ່ຈະໄດ້ເຂົ້າໄປເບິ່ງ. Dingo! Doggy, I mean dingo. I need to go too. I need to go. Just go. You have to go. ໂຄອາລາ ບັນດາກັງກາຣູນີ້ ໄປເອົາອາຫານໃຫ້ມັນກິນໄດ້. ຄືວ່າ Caversham ນີ້ມັນກໍເປັນບ່ອນທີ່ວ່າມາທ່ຽວຊົມ. Caversham Wildlife Park ນີ້ ພວກສັດປ່າ ພາກທີ່ວ່າສັດປ່າ ນີ້ກໍບໍ່ໄກຈາກເຮືອນເຮົາ ປະມານຂີ່ລົດມາ 5 ນາທີ. ເອົາມາເບິ່ງສະພາບນີ້ ເຂົາເຈົ້າແນະນຳບອກ. ມາທາງນີ້ກ່ອນ. ເບິ່ງແຖວນີ້ມັນມີຕົວແລ່ນເນາະ. ຢູ່ນີ້ມັນມີຕົວຫຍັງ ຕົວນົກ. ຢູ່ນີ້ມັນກໍມີ ປາສະເວ ບໍ່ຮູ້ພາສາລາວມັນແມ່ນໂຕຫຍັງ ແຕ່ມັນຢູ່ໃສ. ແນມບໍ່ເຫັນ. ສົງໄສມັນນອນພັກຜ່ອນຢູ່ບ່ອນໃດບໍ່ຮູ້. ອາດຊິຢູ່ແຖວໆໃນ. ໂອ້ ນີ້ ນີ້ເດ້ ມາສົ່ງຢູ່ນີ້. ຈະຕ້ອງໄດ້ເຂົ້າປະຕູ ປະຕູໂຕນີ້ເຂົ້າມາເຂດນີ້ ມັນເຂດຕົວນົກ ເພາະສະນັ້ນ ເຂົາຈະຕ້ອງມີປະຕູສອງຊັ້ນ ເພື່ອບໍ່ໃຫ້ນົກນີ້ອອກໄປ. ພວກບັນດານົກຕ່າງໆ ທີ່ມັນຢູ່ແບບທຳມະຊາດ. ມີບັນດາພວກນີ້ເປັນແບບນີ້. ເກືອບຢຽບມັນ. ແລ້ວກໍນົກຈະພວກນີ້ ອຸ ອັນນີ້ຢາກຄືເປັດເວີຍ. ອຸ ມາອີກ. ຢູ່ບ່ອນເຂດນັ້ນ ເຂດນົກຈຳນວນໜຶ່ງ ເຂົາເຈົ້າເຮັດຕາໜ່າງອ້ອມທັງເທິງ ອ້ອມຂ້າງເປັນສວນນົກ ເພື່ອບໍ່ໃຫ້ນົກຫັ້ນບິນອອກໄປ. ນີ້ແມ່ນວໍລາບີ ວໍລາບີນີ້ກໍແມ່ນເປັນສັດທີ່ວ່າເປັນປະເພດດຽວກັບພວກກະຕ່າຍ ພວກອັນນັ້ນນັ້ນ ພວກກັງກາຣູ ພຸ້ນເດ້ ຢູ່ພຸ້ນ. ພາກັນນັ່ງຢູ່ຮົ່ມຢູ່ພຸ້ນ ເປັນນັກພາກັນເບິ່ງ. ມື້ໃດມັນຮ້ອນໆແລ້ວດີ ມາເປັນໝູ່ນົກ ໝູ່ພວກສັດຢູ່ແຖວນີ້ ມັນຢູ່ຮົ່ມເຢັນດີ. ອັນນີ້ຈຳພວກນົກອີກ ຈຳພວກໜຶ່ງ ບຣາວຄູກູໂດ. ມັນຈະກິນໝາກເອໂປ ກິນຫຍັງຢູ່ທີ່ນີ້ ອາຫານຕໍ່. ໂອ້ ເຂົາກັນໄລ່ກັນຢູ່ ນີ້ເດ້. ມາສວນນີ້ອີກ ມີຫຍັງສວນນີ້? ໂອ້ ຢູ່ນີ້ມີແບລັກສະວານ ແລ້ວກໍຣີດເນັກ ແຄເດເມລອນ. ສະວານຢູ່ພຸ້ນ ນອນຢູ່ພຸ້ນ. Look at it, it's like, hey, pigeon. Hi, come to me. I won't do anything to you. Yeah, come on. You do like it. Yeah, forget about them, buddy. ໂອ້ ມາແຖວນີ້ເປັນພວກນົກເຄົ້າ. Where? Oh, there they are. They're all asleep. Oh, ຊີວິດນົກເຄົ້ານີ້ກາງເວັນນີ້ແມ່ນນອນ. Hello, are you awake? No? Sorry. Sorry for disturbing you. Just go to sleep again. ກາງຄືນແລ້ວແມ່ນຫາກິນ. ອັນນີ້ຊີວິດນົກເຄົ້າ. ໂອ້ ອັນນີ້ນົກເຄົ້າປະເພດນີ້ນີ້ ບໍ່ຮູ້ວ່ານົກເຄົ້າແນວໃດລະ ບ້ານເຮົາເຂົາເອີ້ນນົກກະຫູກ ນອນຢູ່. ມານີ້ຍາມກາງຄືນນີ້ ໂອ້ໂຫ ຄັກ ມານອນຟັງສຽງນົກ ນົກກາງຄືນຮ້ອງຫາກັນ ກະຫູກ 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 ກະຫູກ. ອັນນີ້ແມ່ນແມັກກີ້ ຢູ່ພຸ້ນ. ໂອເຄ ນົກທີ່ວ່າມີຊື່ສຽງຢູ່ອົດສະຕາລີ ມີຊື່ສຽງຫຼາຍ ເຂົາເອີ້ນວ່ານົກຫົວຂວັນ ແຕ່ບໍ່ແມ່ນນົກຫົວທີ່ວ່າມັນເຈາະຮູໄດ້ນີ້ ນົກຫົວຂວັນ Laughing Kookaburra. ເວລາມັນຮ້ອງ ມັນຮ້ອງ ອັນນີ້ກໍໄອ້ນົກເຄົ້າຄືກັນ. ເພິ່ນກໍ ມັນຢອກກັບລູກມັນ. ເຮີ້ຍ ເຮີ້ຍ Hey, where you going? Ostrich ຫຼືວ່າອີມິວ ຊາວອົດສະເຕຣເລຍເອີ້ນວ່າອີມິວ. ເຮົາໄປເບິ່ງອີກພາກໜຶ່ງ. ເຂດນີ້ມີຟາມໂຊ ມີວອມແບັດ ມີຫຼາຍຢ່າງ. ມາເບິ່ງຄົນຄິວກັນມາເບິ່ງວອມແບັດ. We'll make sure everyone gets their water. But I'm sure you're all ready to get started. So let's go. Enjoy meeting all our animals. Take plenty of photos and enjoy the rest of your day here at pattersonwombat.com. ເບິ່ງຄົນພາກັນເດີນຄິວກັນເຂົ້າໄປເບິ່ງວອມແບັດໂຊ. ສ່ວນຫຼາຍແຕ່ລະຄົນມີລູກມີເຕົ້າ ກໍພາກັນເອົາລູກເອົາເຕົ້າ. ມັນແມ່ນ Family Day. ເປີດຢູ່ ບໍ່ມີໂຄວິດ ບໍ່ມີໃຜໃສ່ໜ້າກາກ. Welcome to Fruit and Agriculture. Take plenty of photos, plenty of questions. ຜູ້ໃດຢາກຖ່າຍຮູບກັບກັງກາຣູ ມາຖ່າຍເອົາຢູ່ນີ້. ເອົາເບິ່ງ ຄົນສ່ວນຫຼາຍເຂົາກະລຽນຄິວກັນເຂົ້າມາ. ຜູ້ໃດຢາກໄປຖ່າຍຮູບ ຢາກໄປຖ່າຍກັບໝໍນັ້ນຢູ່ຫັ້ນ. ເຂົາຈະເປີດໃຫ້ຄົນມາຊົມ ແລ້ວກໍມາບາຍ ສຳຜັດກັບບັນດາສັດຈຳພວກນີ້ນີ້ ເປັນໄລຍະ ເປັນໄລຍະ. ຜູ້ໃດຢາກເຂົ້າໃຈ ແລ້ວກໍຖາມ. And another Metropod is this little jellyfish, which is very, is a bit kind of weird. What's going on? And that's our marsupial line. These ones, you might want to take a catch and maybe that's a bit jollies. Now, you already know the kangaroos got patches, but so do lots of other Aussie animals, like koalas, possums and gliders, koalas and Tasmanian devils. Marsupials are only pregnant for a very short time, often just 3 or 4 weeks, and their jollies are born before they're fully developed. Marsupial babies are born very small, between 1 and 2 centimetres in length, and they're born without legs or a tail, without eyes or ears, and without fur. It was licking your foot. Oh, look at this little boy. Look at some more. Look at some more. In action. Hello. We've got some of our birds of prey. So all of these birds here, they all eat meat. ບັນດານົກຈຳນວນນີ້ນີ້ ມັນກິນຊີ້ນ. ພວກນີ້ ນົກຈຳນວນນີ້ນະກິນຊີ້ນ. ຄູກາບູຣາ ຕົວໜຶ່ງຟຣອກມາວ ຕົວນັ້ນມັກກິນກົບ ກິນຂຽດ. ຕົວນີ້ບາຄິງອາວ ຕົວນີ້ອາດຈະເປັນນົກທີ່ກຸກໆໆ ອັນນີ້ນີ້ ສົງໄສທີ່ວ່າມັນກຸກໆໆ ແລ້ວກໍກຸກໆໆ. ໂອ້ ຕົວນີ້ຕົວພໍສົມ. Oh, we can touch it. ຕົວພໍສົມ. The big one in there. And there's one in the corner. Look, the lady's holding one. That lady was standing so close to me. ອອກໄປແລ້ວ ລາວບໍ່ອຸ້ມມັນແລ້ວ ມັນໃຊ້ເວລາດົນໂພດ ຈະຕ້ອງລຽນຄິວກັນເຂົ້າໄປຖ່າຍຮູບ ໄປອຸ້ມວອມແບັດ. ຄົນທັງຫຼາຍທີ່ວ່າລຽນຄິວກັນມານະ ເພິ່ນມາເພື່ອຫຍັງ ມາເພື່ອອຸ້ມໝໍນີ້. Can depend on. Ain't got nobody that I can depend on. Ain't got no one, no tengo a nadie that I know of, no tengo a nadie that I can depend on, no tengo a nadie. Ain't got no one, no tengo a nadie that I know of, no tengo a nadie that I can depend on, no tengo a nadie. Very cute. Very cute. Thank you, bro. Beautiful. ນີ້ແມ່ນການສະແດງຂອງພວກຟາມ ຄົນລ້ຽງແກະ ແລ້ວກະໝາ ເຂົາເຈົ້າຈະດູແລແກະທີ່ແນວໃດ. ອັນນີ້ຊີວິດຂອງຊາວຟາມຢູ່ອົດສະຕາລີນີ້ ແລ້ວກະເຂົາເຈົ້າຈະແນະນຳໃຫ້ເບິ່ງວ່າ ການແຖຂົນແກະ ເອົາຜົມຈາກແກະນັ້ນ ນຳອອກໄປຂາຍ ຫຼືໄປໃຊ້ຜະລິດອື່ນໆ ຄືແນວໃດເນາະ. Good afternoon, everyone. Welcome to South Darwin. My name is Darren, and this is Lee, of course, and we'll be your host for the show this afternoon. And our horse's name is Sam. Now, we have some activities for you today in the show, some things that you might like to try. You might like to have a go at cracking the whip. And then towards the end of the show, you have the chance to milk the cow, of course. And a bit later on, I'm going to show you how we shear a sheep. But before I can do that, we have to move some sheep into the shed. When we move sheep, it's called mustering. And to do the mustering, we use special dogs. And the dogs that we use are Australian Kelpies, specially bred for working sheep. So this is one of our dogs. This is Arthur. Now, the Australian Kelpies like Arthur have been bred to work sheep for nearly 200 years. Now, bred into the dogs. It's instinctive in them to work sheep. Now, Arthur is just over 4 years old, so if he was a person, he'd be about 30 years old. So he's still quite young. So I'm going to take Arthur out now and just show you how the mustering works. After I've done that, I'm going to get him to bring the sheep right back into the shed, into this pen right here. Come on, Arthur, let's go. I ain't got nobody that I can depend on. No tengo a nadie. I ain't got nobody that I can depend on. No tengo a nadie. ຂອບໃຈເດີທີ່ເຂົ້າມາຊົມມາເບິ່ງ. ຊ່ວຍໃຫ້ກຳລັງໃຈ ກົດໄລ້ ກົດແຊແດ່ ແລ້ວກໍ Subscribe ເພາະວ່າເວລາມີວິດີໂອມາອີກຄັ້ງຕໍ່ໄປຈະໄດ້ຮັບ. ໂອເຄນະ ຂອບໃຈ ບາຍບາຍ. That I can depend on.